ສະບາຍດີທຸກຄົນ ເຂົ້າສູ່ຊ່ອງແຕງໂມສາວລາວ ມາຣີວິວການເຮັດງານໃນແຕ່ລະມື້ຂອງຂ້ອຍໃຫ້ທຸກຄົນໄດ້ເບິ່ງ. ມື້ນີ້ກະເຂົ້າກະເຊົ້າ ຂ້ອຍຮັບຕຳແໜ່ງເປັນຄົນອຸ່ນແກງທຸກຄົນ. ມື້ນີ້ກະຊິມາກະກຽມໄຂພິກຂີ້ໜູໄວ້ສຳລັບໂຮຍໜ້າໝູຜັດກະປິ ແລະກະເປັນພິກຫັ້ນໄວ້ສຳລັບຊິເຮັດນ້ຳຍຳປາອິນຊີທຸກຄົນ. ເຂົ້າກະເຊົ້າຈະເລີ່ມເຮັດງານຕັ້ງແຕ່ 8 ໂມງເຊົ້າຫາ 2 ທຸ່ມ, ເຂົ້າກະທ່ຽງຈະເຂົ້າ 10 ໂມງຫາ 4 ທຸ່ມກາງຄືນ ຫຼືວ່າປິດຮ້ານນັ້ນເອງ. ໃນຄລິບກ່ອນຂ້ອຍຮັບຕຳແໜ່ງໃນການໄປເອົາເຄື່ອງ, ມາມື້ນີ້ຮັບຕຳແໜ່ງເປັນຄົນອຸ່ນແກງທຸກຄົນ. ຂ້ອຍກະຊິນຳໝໍ້ມາສຽບ ແລະກະຊິເລີ່ມອຸ່ນເປັນແກງສົ້ມຜັກລວມກ່ອນເນາະທຸກຄົນ ເພາະເປັນໝໍ້ໃຫຍ່ ແລະກະນານເດືອດ ເຮົາຈະໄດ້ມີເວລາໄປກຽມເຮັດສິ່ງອື່ນໄດ້. ແກງສົ້ມຜັກລວມນີ້ກະຄືເຮົາເຄີຍລົງຄລິບໃນເມື່ອກ່ອນໄປແລ້ວ, ບໍ່ວ່າຈະເປັນການປອກອໍດິບ ມະລະກໍ ຫຼືວ່າຜັກບຸ້ງເນາະທຸກຄົນ. ແຕ່ສຳລັບຢູ່ຮ້ານເຮົາແມ່ນໃຊ້ເຄື່ອງແກງຢູ່ຮ້ານໂດຍສະເພາະເລີຍເດີທຸກຄົນ. ແຕ່ວ່າຖ້າທຸກຄົນຢາກໄປແກງສົ້ມຜັກລວມ ກະຄືສາມາດຊື້ຢູ່ຕາມທ້ອງຕະຫຼາດໄດ້ເລີຍຈ້າ. ຫຼັງຈາກນັ້ນເຮົາກະຊິເອົາແກງທີ່ເປັນກະທິເຮົາເກັບແມ່ນໃສ່ຊ່ອງແຂງ ໄປແຊ່ນ້ຳລະລາຍໄວ້ ເວລາເຮົາອຸ່ນຈະໄດ້ສະບາຍ ບໍ່ໄໝ້ຕິດໝໍ້. ເວລາອຸ່ນແກງໃຊ້ເທັກນິກໃນການອຸ່ນ ຫຼັງຈາກແຊ່ມາແລ້ວ ກະໃຊ້ປະມານເລກ 8 ເນາະ ລົດປະລິມານລົງ. ຫຼັງຈາກທີ່ລະລາຍເປັນນ້ຳຕາມປົກກະຕິ ຄ່ອຍເປີດຕາມປົກກະຕິເດີທຸກຄົນ. ນ້ອງບຸດກະທຳໜ້າທີ່ໄປເອົາຂອງ ມື້ນີ້ກະຫຸງເຂົ້າກ້ອງເຂົ້າຂາວຕຽມປະໄວ້. ຫຼັງຈາກນັ້ນຂ້ອຍກະມາເລີຍ ຕຽມພິກນ້ຳປາ ທຸກຄົນ ເປັນອັນທີ່ຂາດບໍ່ໄດ້ເລີຍເດີ ຮ້ານເຂົ້າແກງນີ້ ພິກນ້ຳປາ ເຕີມມື້ລະເປັນອັນນີ້ເລີຍ ແມ່ນໝົດທຸກຄົນ. ຄິດວ່າ ປາໂທ້ ຄົນໄທນີ້ມັກກິນພິກນ້ຳປາທີ່ສຸດເລີຍ ເປັນຊີວິດຈິດໃຈ. ຫຼັງຈາກນັ້ນເຮົາກະຊິໄປຕຽມຂອງ ຄືແກະແກງສົ້ມໜໍ່ໄມ້ດອງເລີຍທຸກຄົນ. ລະຫວ່າງແກງສົ້ມໜໍ່ໄມ້ດອງກັບແກງສົ້ມຜັກລວມ ແມ່ນແກງສົ້ມຜັກລວມຈະຂາຍດີກວ່າແກງສົ້ມໜໍ່ໄມ້ດອງເນາະທຸກຄົນ ເພາະວ່າແກງສົ້ມໜໍ່ໄມ້ດອງຈະມີລົດຊາດຈັດ ປ່ຽວ ລົດເດັດກວ່າແກງສົ້ມຜັກລວມ. ອັນນີ້ກະມາຕຽມປາມ້ຽນເລີຍ. ເຂົ້າງານເຊົ້າກະປະມານນີ້ ສຽງຫ້າງກະດັງ. ຖ້າຈະມາອັດວິດີໂອ ຫຼືວ່າເວົ້າກັບນຳທຸກຄົນແມ່ນບໍ່ໄດ້ເລີຍໃດ໋ທຸກຄົນ. ມື້ໜ້າແມ່ນຂ້ອຍຈະໄປຣີວິວກ່ຽວກັບໃຜນໍຊິມາໃນຫ້າງມື້ນີ້ ຫຼືວ່າອາຫານໃດຈະມາ ແລ້ວເຮົາກໍຈະມາຕຽມຖາດໃຫ້ພໍ່ຄົວ ເພາະເຮົາຈະມີພໍ່ຄົວເຮັດກວ່າ 20 ປາຍລາຍການອາຫານ ແມ່ນຕຽມຖາດແກ້ວ ແລະກະຖາດເຫຼັກໄວ້ໃຫ້ນ້ອງບຸດເພິ່ນເຂົ້າໄປສົ່ງໃຫ້ພໍ່ຄົວເຮົາ. ນີ້ເລີຍ ການເຮັດງານກະປະມານນີ້ ກະບໍ່ຄິດເລີຍໄດ໋ວ່າໂຕເອງຊິໄດ້ມາເຮັດງານຢູ່ໄທ ແລະກະໄດ້ມາຢູ່ເຮັດຮ້ານອາຫານປາກໃຕ້ ເປັນຮ້ານຊື່ດັງເລີຍເດີ. ຖ້າໃຜທຸກຄົນທີ່ແວະມາຫ້າງເດີມອບາງແຄ ຖ້າຫິວເຂົ້າ ກະຢ່າລືມຄິດຫາຮ້ານເຮົາເລີຍເດີ. ຮ້ານເຮົາເປັນຮ້ານຂາຍເຂົ້າທີ່ແບບວ່າຊື່ດັງເລີຍ. ເຮົາກະຈະມາແກະນ້ຳຍຳປາອິນຊີຕໍ່ເລີຍທຸກຄົນ. ອັນນີ້ກະເຄີຍໄດ້ລົງຄລິບກ່ຽວກັບວິທີເຮັດນ້ຳຍຳປາອິນຊີໃຫ້ທຸກຄົນເບິ່ງລຽບຮ້ອຍແລ້ວເນາະ. ໝາກມ່ວງກະໜຶ່ງໃນສ່ວນປະກອບຂອງນ້ຳຍຳປາອິນຊີທຸກຄົນ. ປາອິນຊີນີ້ຈະເປັນປາແບບວ່າທີ່ຂາຍແພງເລີຍເດີທຸກຄົນ ຈະເລີ່ມຕັ້ງແຕ່ຫຼັກຮ້ອຍຂຶ້ນເມືອຫາ 250 ບາດເລີຍທຸກຄົນ. ກະຊິມາແກະໝາກມ່ວງກະກຽມ ເພາະເຮົາຈະໃຫ້ມັນເສັດກ່ອນ 9 ໂມງເຄິ່ງເນາະທຸກຄົນ ເພາະວ່າຫ້າງເປີດ 10 ໂມງ ເຮົາຈະມີຄວາມພ້ອມໃນການຂາຍ ແລະກະຊິພາທຸກຄົນມາ ຫັ່ນຫອມແຂກຕໍ່ເລີຍ. ອັນນີ້ກະໜຶ່ງໃນສ່ວນອົງປະກອບຂອງນ້ຳຍຳປາອິນຊີ ສີມືການຫັ່ນກະເຄີຍແບບນີ້ເລີຍທຸກຄົນ ແຕ່ກະເຄີຍອາບເລືອດມາແລ້ວທຸກຄົນ ລູກຄ້າຈົນຫົວຂວັນຂ້ອຍ ໃນການໃຊ້ມີດປາດມື ເລືອດອອກເລີຍ ບໍ່ຈັກແນວຊິເຮັດ ເພາະເປັນຄົນຢ້ານເລືອດຢູ່ແລ້ວ. ອັນນີ້ກະຂ້ອຍລະວັງ ຫັ່ນອອກມາກະຊິໄດ້ບໍ່ງາມບໍ່ຖະໜັດປານໃດເນາະ ໃນການໃຊ້ມີດໃຊ້ຫຍັງ ກະບໍ່ສ່ຳເຊບເພິ່ນອີກ ກະປະມານນີ້ທຸກຄົນ ຟ້າວຢູ່ບໍ່? ມື້ນີ້ກະຕື່ນເຊົ້າມາກະຕຽມຂອງຂະໝັກຂະແໝງ ສອງຖາດນີ້ກະຄືຊິມາຕຽມໄວ້ໃສ່ໄຂ່ດາວ ແລະກະປາອິນຊີນັ້ນເອງທຸກຄົນ. ປາອິນຊີແມ່ນທອດໃໝ່ທຸກມື້ ເຖິງຈະລາຄາແພງກະຂາຍດີທຸກຄົນ. ແນວຕັກໄຂ່ດາວເພິ່ນກະມາໂຊແລ້ວແດ່.